ສະຫາຍ ພົນຈັດຕະວາ ຄອນສະຫວັນ ມິງຈຳປາບານ ຮອງຫົວໜ້າກົມໃຫຍ່ເຕັກນິກກອງທັບ ພ້ອມຄະນະ ໄດ້ລົງເຄື່ອນໄຫວຢ້ຽມຢາມການຂຶ້ນຫ້ອງສິດສອນວິຊາຄອມພິວເຕີ ໄອທີ ຢູ່ວິທະຍາຄານເຕັກນິກການທະຫານ ໃນວັນທີ 18 ເດືອນມິຖຸນານີ້. ການລົງຢ້ຽມຢາມຄັ້ງນີ້ກໍເພື່ອກວດກາການຂຶ້ນຫ້ອງສິດສອນຂອງຄູອາຈານ ແລະ ນັກຝຶກອົບຮົມ ຂະແໜງການນຳໃຊ້ສ້ອມແປງຣາດາ, ເຊິ່ງການຮຽນວິຊາຄອມພິວເຕີ ໄອທີ ຂອງວິທະຍາຄານເຕັກນິກການທະຫານ ນອກຈາກຄູອາຈານວິຊາສະເພາະພາຍໃນແລ້ວ, ຍັງໄດ້ເຊີນເອົາວິຊາການມາຈາກພາກວິຊາວິສະວະກຳ ເອເລັກໂຕຣນິກ ແລະ ໂທລະຄົມມະນາຄົມ ຄະນະສຶກສາສາດ ມະຫາວິທະຍາໄລແຫ່ງຊາດ ມາຊ່ວຍສິດສອນ ເພື່ອແນໃສ່ສ້າງໃຫ້ນັກສຶກສາ ກໍຄືນັກຝຶກອົບຮົມການນຳໃຊ້ສ້ອມແປງຣາດາຊຸດນີ້ ໄດ້ຮຽນຮູ້ຢ່າງເລິກເຊິ່ງໃນການສ້າງໂປຣແກຣມບຳລຸງຮັກສາຄອມພິວເຕີ ແລະ ການສື່ສານ ເພື່ອນຳໃຊ້ເຂົ້າໃນການຄຸ້ມຄອງອຸດສາຫະກຳປ້ອງກັນຊາດຢ່າງມີປະສິດທິພາບສູງ. ໃນນີ້ມີວິຊາຄອມພິວເຕີໂປຣແກຣມມິງພື້ນຖານຈຳນວນ 40 ຊົ່ວໂມງ ແລະ ວິຊາໄມໂຄຣຄອນໂທຣເລີ ແລະ ການນຳໃຊ້ພື້ນຖານລະບົບເອເລັກໂຕຣນິກ ໄອທີ ຈຳນວນ 40 ຊົ່ວໂມງ. ຈາກນັ້ນກໍໄດ້ລົງກວດກາສະຖານທີ່ຕ້ອນຮັບພັກເຊົາ ແລະ ເຮັດວຽກຂອງຄະນະຊ່ຽວຊານທີ່ມາຈາກວິທະຍາຄານເຕັກນິກການທະຫານຫວຽດນາມຕື່ມອີກ.